ຂໍ້ທຳອິດຄືເຮົາຕ້ອງຕັດສິນໃຈເລືອກໄວ້ລ່ວງໜ້າວ່າເຮົາຈະເບິ່ງໂລກໃນແງ່ດີ. ທຸກຄົນເກີດມາມີສິດເລືອກກັນທັງນັ້ນ. ເມື່ອເຮົາຕື່ນເຊົ້າຂຶ້ນມາ, ເຮົາສາມາດເລືອກໄວ້ລ່ວງໜ້າວ່າມື້ນີ້ຈະເປັນຢ່າງໃດ. ທ່ານຜູ້ຊົມລາງຄົນຟັງແລ້ວອາດຈະຮູ້ສຶກແປກໃຈ, ແຕ່ຂ້າພະເຈົ້າຂໍຢ້ຳອີກວ່າ ເຮົາສາມາດເລືອກໄດ້ວ່າມື້ນີ້ຈະເປັນຢ່າງໃດ. ເຮົາສາມາດເລືອກໄດ້ວ່າມື້ນີ້ເຮົາຈະບໍ່ຍອມໃຫ້ສິ່ງໃດສິ່ງໜຶ່ງມາເຮັດໃຫ້ເຮົາເສຍອາລົມ ຫຼືວ່າເຮັດໃຫ້ເຮົາມີຄວາມເຄັ່ງຄຽດ. ຈິງຢູ່, ແຕ່ລະມື້ໃນຊີວິດຂອງເຮົາອາດຈະມີຫຼາຍໆຢ່າງທີ່ເຮັດໃຫ້ເຮົາມີຄວາມເຄັ່ງຄຽດ, ແຕ່ໃນເວລາດຽວກັນນັ້ນກໍມີຫຼາຍໆຢ່າງເຊັ່ນກັນ ຊຶ່ງເປັນສິ່ງທີ່ດີ. ເພາະສະນັ້ນ ເມື່ອໃດທີ່ເຮົາເລີ່ມຄິດເຖິງສິ່ງທີ່ບໍ່ດີ, ສິ່ງທີ່ເຮັດໃຫ້ເຮົາມີຄວາມຫງຸດຫງິດໃຈ, ສິ່ງທີ່ເຮັດໃຫ້ເຮົາມີຄວາມກະວົນກະວາຍໃຈ, ເຮົາຕ້ອງຫາສິ່ງດີໆເຫຼົ່ານັ້ນມາຄິດແທນ. ຂໍ້ທີສອງ ຄືຢ່າໃຊ້ເວລາຫຼາຍກັບຄົນທີ່ມັກຈົ່ມມັກບົ່ນ. ຖ້າວ່າເຮົາຢາກເປັນຄົນທີ່ເບິ່ງໂລກໃນແງ່ດີ, ເຮົາຕ້ອງຫາຄົບຄົນທີ່ເບິ່ງໂລກໃນແງ່ດີ. ຄຳສອນເພິ່ນບອກໄວ້ວ່າ ຕິດແຮ້ງເປັນແຮ້ງ, ຕິດກາເປັນກາ. ຄົບຄົນດີເປັນສີແກ່ຕົວ, ຄົບຄົນຊົ່ວພາຕົວເສົ້າໝອງ. ເພາະສະນັ້ນ, ຖ້າຫາກເຮົາຢາກເປັນຄົນທີ່ເບິ່ງໂລກໃນແງ່ດີ, ເຮົາຕ້ອງຫາຄົບຄົນທີ່ເບິ່ງໂລກໃນແງ່ດີ. ຂໍ້ທີສາມ ຄືເຮົາຕ້ອງມີທີ່ປຶກສາ. ເມື່ອໃດທີ່ເຮົາມີຄວາມອົກອັ່ງໃຈ ຫຼືວ່າສິ່ງໃດສິ່ງໜຶ່ງທີ່ເຮັດໃຫ້ເຮົາບໍ່ສະບາຍໃຈ, ເຮົາຕ້ອງຫາທີ່ລະບາຍ. ຖ້າວ່າເຮົາເກັບທ້ອນໂຮມສິ່ງເຫຼົ່ານັ້ນໄວ້, ເຮົາແຮ່ງຈະກາຍເປັນຄົນທີ່ມີຄວາມເຄັ່ງຄຽດຫຼາຍຂຶ້ນ ແລະ ໃນທີ່ສຸດຈະເຮັດໃຫ້ເຮົາອົກແຕກຕາຍ. ການຄົ້ນຄວ້າຂອງມະຫາວິທະຍາໄລ Stanford University ໄດ້ລາຍງານວ່າ ຄົນໄຂ້ທີ່ເປັນພະຍາດມະເລັງທີ່ມີທີ່ລະບາຍນັ້ນ ຈະມີຊີວິດຢູ່ໄດ້ດົນກວ່າຄົນໄຂ້ທີ່ເປັນພະຍາດດຽວກັນ ແຕ່ບໍ່ມີທີ່ລະບາຍ. ເພາະສະນັ້ນ ເຮົາທຸກຄົນຄວນມີທີ່ລະບາຍ, ຄວນມີທີ່ປຶກສາ. ຄົນຄົນນັ້ນບໍ່ຈຳເປັນຕ້ອງເປັນຜູ້ຊ່ຽວຊານໃນດ້ານສຸຂະພາບ, ອາດຈະເປັນສາມີພັນລະຍາ, ອາດຈະເປັນພໍ່ແມ່ ຫຼືວ່າລູກຂອງເຮົາ, ແຕ່ຂໍໃຫ້ເປັນຄົນທີ່ຍິນດີຮັບຟັງ ແລະ ເຂົ້າໃຈເຮົາກໍພໍ. ຂໍ້ທີສີ່ ຄືໃຊ້ເວລາອັນມີຄ່າກັບຄົນໃນພາຍໃນຄອບຄົວຂອງເຮົາ ແລະ ເພື່ອນຝູງຂອງເຮົາ. ຊີວິດຂອງເຮົາແຕ່ລະມື້ອາດຈະຫຍຸ້ງໄປດ້ວຍການທຳມາຫາກິນ, ແຕ່ຢ່າໃຫ້ເຮົາປະລະຄອບຄົວຂອງເຮົາ. ເຖິງແມ່ນວ່າເຮົາຈະມີເງິນທອງ ແລະ ຊັບສົມບັດ, ແຕ່ຖ້າວ່າເຮົາບໍ່ມີຄອບຄົວທີ່ອົບອຸ່ນ ຫຼື ໝູ່ຄູ່ທີ່ຕິດສະໜິດ, ສິ່ງຂອງເຫຼົ່ານັ້ນກໍໄຮ້ປະໂຫຍດ, ຊີວິດຂອງເຮົາກໍບໍ່ມີຄວາມໝາຍ. ຂໍ້ທີຫ້າ ຄືເຮົາຕ້ອງອອກກຳລັງກາຍເປັນປະຈຳ. ໃນໂອກາດໜ້າ, ຂ້າພະເຈົ້າຈະພາທ່ານຜູ້ຊົມໄປສຶກສາກ່ຽວກັບຄວາມສຳຄັນຂອງການອອກກຳລັງກາຍຢ່າງລະອຽດ. ຂໍ້ທີຫົກ ຄືຫາສິ່ງໃໝ່ໆເຮັດ. ສິ່ງທີ່ບັງຄັບເຮົາໃຫ້ໃຊ້ຄວາມຄິດຂອງເຮົາ, ສິ່ງທີ່ບັງຄັບເຮົາໃຫ້ໃຊ້ສະໝອງຂອງເຮົາ, ເພື່ອວ່າສະໝອງຂອງເຮົາຈະໄດ້ອອກກຳລັງກາຍໄປດ້ວຍ. ຖ້າວ່າເຮົາເຮັດແຕ່ສິ່ງທີ່ເຮົາຄຸ້ນເຄີຍ, ສິ່ງທີ່ເຮົາເຄີຍເຮັດ, ອາດຈະເຮັດໃຫ້ຊີວິດຂອງເຮົາເກີດມີຄວາມເບື່ອໜ່າຍ. ຂໍ້ທີເຈັດ ຄືໃຫ້ເບິ່ງທີວີໃຫ້ໜ້ອຍລົງ. ການເບິ່ງທີວີຈະບໍ່ເຮັດໃຫ້ສະໝອງຂອງເຮົາໄດ້ອອກກຳລັງກາຍ. ເຮົາຕ້ອງຫາສິ່ງອື່ນໆເຮັດ. ເຮົາຕ້ອງຫາວິທີອອກໄປຂ້າງນອກ. ຖ້າທ່ານຜູ້ຊົມຈະເບິ່ງທີວີ ກໍຂໍໃຫ້ເບິ່ງລາຍການທີ່ເປັນປະໂຫຍດຕໍ່ຊີວິດຂອງທ່ານ, ຢ່າງເຊັ່ນລາຍການສຽງເຄລາວຂ່າວປະເສີດ. ຂໍ້ທີແປດ ເຮົາຄວນໃຫ້ຄວາມສົນໃຈຕໍ່ສິ່ງທີ່ຕະຫຼົກ ຫຼືວ່າສິ່ງທີ່ເຮັດໃຫ້ເຮົາຫົວເລາະ. ການຫົວເລາະນັ້ນເປັນຢາດີຊະນິດໜຶ່ງຕໍ່ສຸຂະພາບຂອງເຮົາ, ທ່ານຜູ້ຊົມ. ທ່ານໝໍ ດຣ. ສະຕີເຟນ ຊຸດຕານອຟ ຊຶ່ງເປັນຜູ້ຊ່ຽວຊານໃນດ້ານຈິດວິທະຍາໃນເມືອງເອີວາຍ ລັດແຄລິຟໍເນຍ, ທ່ານໄດ້ລາຍງານວ່າ ການຫົວເລາະນັ້ນມີຜົນປະໂຫຍດຕໍ່ສຸຂະພາບຂອງເຮົາຫຼາຍຢ່າງ. ການຫົວເລາະນັ້ນສາມາດຜ່ອນຄາຍຄວາມເຄັ່ງຄຽດຂອງເຮົາ ແລະ ສາມາດເພີ່ມຈຳນວນຂອງ T ເຊວ ຊຶ່ງເປັນເຊວຊະນິດໜຶ່ງໃນຮ່າງກາຍຂອງເຮົາທີ່ຕ້ານທານຕໍ່ສູ້ກັບໂລກອັກເສບຕ່າງໆ. ນອກຈາກນັ້ນ, ການຫົວເລາະຍັງສາມາດເພີ່ມຈຳນວນຮີໂມໂກລບິນ ຫຼືວ່າເລືອດແດງໃນຮ່າງກາຍຂອງເຮົາ, ຊຶ່ງເປັນສິ່ງທີ່ນຳສານອອກຊີເຈນຈາກເສັ້ນເລືອດໄປຫຼໍ່ລ້ຽງເຊວໃນຮ່າງກາຍຂອງເຮົາ. ເພາະສະນັ້ນ, ຖ້າທ່ານຜູ້ຊົມຈະເບິ່ງທີວີ, ຈະເບິ່ງໂທລະທັດ, ນອກຈາກລາຍການສຽງເຄລາວຂ່າວປະເສີດແລ້ວ, ກໍຄວນໃຫ້ຄວາມສົນໃຈຕໍ່ລາຍການຕະຫຼົກທີ່ບໍ່ຫຍາບຄາຍ, ເພາະການຫົວເລາະຈະເຮັດໃຫ້ທ່ານຜູ້ຊົມມີຊີວິດ, ມີສຸຂະພາບດີ ແລະ ເຮັດໃຫ້ທ່ານຜູ້ຊົມມີຄວາມຍິ້ມແຍ້ມແຈ່ມໃສ. ຂໍ້ທີເກົ້າ ຄືຈັດເວລາໄວ້ເພື່ອເຮັດໃນສິ່ງທີ່ເຮົາມັກເຮັດ, ຢ່າງເຊັ່ນ ການໄປຕຶກເບັດຕຶກຂໍ, ການເຮັດຮົ້ວເຮັດສວນ, ການຫຼິ້ນກິລາ. ສິ່ງເຫຼົ່ານີ້ຈະເຮັດໃຫ້ສະໝອງຂອງເຮົາມີຄວາມຊື່ນບານ. ແລະ ປະການທີ 10 ຄືໃຊ້ເວລາພຽງພໍໃນການຜ່ອນຄາຍຮ່າງກາຍ ແລະ ຈິດໃຈ. ຜົນຂອງການຄົ້ນຄວ້າໃນດ້ານຈິດວິທະຍາໄດ້ລາຍງານວ່າ ການນັ່ງສະມາທິ ຫຼືວ່າການອະທິຖານນັ້ນ ສາມາດຜ່ອນຄາຍຄວາມເຄັ່ງຄຽດຂອງເຮົາໄດ້ເຊັ່ນກັນ. ເພາະສະນັ້ນ, ການທີ່ເຮົາຈະມີສຸຂະພາບທີ່ດີນັ້ນ ຕ້ອງເລີ່ມຕົ້ນທີ່ຈິດໃຈຂອງເຮົາ. ຄຳໂບຮານຄຳໜຶ່ງໄດ້ບອກວ່າ, ສະຫວັນຢູ່ໃນອົກ, ນະລົກຢູ່ໃນໃຈ. ຄວາມໝາຍທີ່ແທ້ຈິງຂອງຂໍ້ຄວາມນີ້ກໍຄືວ່າ, ຄວາມສຸກ ຫຼື ຄວາມທຸກຂອງມະນຸດເຮົານັ້ນ ເລີ່ມຕົ້ນທີ່ຈິດໃຈ. ຄວາມສຸກຂອງເຮົານັ້ນບໍ່ໄດ້ຂຶ້ນຢູ່ກັບສິ່ງຂອງພາຍນອກ, ແຕ່ມັນຂຶ້ນຢູ່ກັບຈິດໃຈທີ່ພົບກັບຄວາມສະຫງົບ. ມີນັກຊ່ຽວຊານໃນດ້ານຈິດວິທະຍາຄົນໜຶ່ງຊື່ Charles Swindoll ທ່ານໄດ້ຂຽນວ່າຢ່າງນີ້ກ່ຽວກັບທັດສະນະຄະຕິຂອງຄົນເຮົາ. ຍິ່ງມີຊີວິດຢູ່ດົນປານໃດ, ຂ້ອຍກໍຍິ່ງຮູ້ເຖິງຜົນສະທ້ອນຂອງທັດສະນະຄະຕິທີ່ມີຕໍ່ຊີວິດ. ສຳລັບຂ້ອຍແລ້ວ, ທັດສະນະຄະຕິແມ່ນສຳຄັນຫຼາຍກວ່າຄວາມເປັນຈິງ. ມັນສຳຄັນຫຼາຍກວ່າອະດີດ, ຫຼາຍກວ່າການສຶກສາ, ຫຼາຍກວ່າເງິນຄຳ, ຫຼາຍກວ່າສະພາບການ, ຫຼາຍກວ່າຄວາມລົ້ມເຫຼວ, ຫຼາຍກວ່າຄວາມສຳເລັດ, ຫຼາຍກວ່າສິ່ງທີ່ຄົນອື່ນຄິດ, ເວົ້າ ຫຼື ກະທຳ. ມັນສຳຄັນຫຼາຍກວ່າຮູບລັກສະນະ, ຫຼາຍກວ່າພອນສະຫວັນ ຫຼື ທັດສະນະ. ມັນສາມາດສ້າງ ຫຼື ທຳລາຍໝູ່ເພື່ອນ, ໂບດ, ຄອບຄົວ. ສິ່ງທີ່ວິເສດກໍຄື ທຸກໆມື້ພວກເຮົາມີທາງເລືອກ, ເລືອກວ່າຈະມີທັດສະນະຄະຕິແນວໃດ. ພວກເຮົາບໍ່ສາມາດປ່ຽນແປງອະດີດ, ພວກເຮົາບໍ່ສາມາດປ່ຽນແປງຄວາມຈິງທີ່ແຕ່ລະຄົນຈະມີການປະພຶດທີ່ແຕກຕ່າງກັນໄປ. ພວກເຮົາບໍ່ສາມາດປ່ຽນສິ່ງທີ່ຫຼີກລ່ຽງບໍ່ໄດ້. ສິ່ງດຽວທີ່ເຮົາສາມາດເຮັດກໍຄືການຫຼິ້ນສາຍດົນຕີດຽວທີ່ເຮົາມີ ແລະ ສາຍດົນຕີນັ້ນກໍຄືທັດສະນະຄະຕິຂອງເຮົາ. ຂ້ອຍເຊື່ອແນ່ວ່າ ໃນຊີວິດນີ້ ສິ່ງທີ່ເກີດຂຶ້ນກັບຂ້ອຍມີພຽງແຕ່ 10% ເທົ່ານັ້ນ ແລະ 90% ແມ່ນສ່ວນທີ່ຂ້ອຍໂຕ້ຕອບກັບມັນ ແລະ ເພາະສະນັ້ນມັນຂຶ້ນຢູ່ກັບຕົວຂອງທ່ານເອງ. ເຮົາທຸກຄົນຕ້ອງຮັບຜິດຊອບຕໍ່ທັດສະນະຄະຕິຂອງຕົວເຮົາເອງ. ທ່ານ Charles Swindoll ໄດ້ສະຫຼຸບວ່າ 10% ຂອງບັນຫາຂອງເຮົານັ້ນແມ່ນມາຈາກພາຍນອກ, ແຕ່ 90% ນັ້ນແມ່ນມາຈາກພາຍໃນ. ເພາະສະນັ້ນ, ຖ້າຫາກວ່າເຮົາສາມາດຄວບຄຸມທັດສະນະຄະຕິຂອງເຮົາ, ຄວບຄຸມຄວາມຄິດຂອງເຮົາໄດ້, ເຮົາກໍສາມາດແກ້ໄຂບັນຫາຂອງເຮົາໄດ້ຮອດ 90%. ຄວາມສຸກທີ່ແທ້ນັ້ນບໍ່ໄດ້ຂຶ້ນຢູ່ກັບສະຖານະການ, ບໍ່ໄດ້ຂຶ້ນຢູ່ກັບສິ່ງແວດລ້ອມ, ແຕ່ຂຶ້ນຢູ່ກັບຈິດໃຈຂອງເຮົາ. ຂ້າພະເຈົ້າຫວັງວ່າລາຍການທີ່ທ່ານຜູ້ຊົມໄດ້ຮັບຊົມຜ່ານໄປນີ້ ຈະເປັນປະໂຫຍດຕໍ່ຊີວິດຂອງທ່ານຜູ້ຊົມ. ສຳລັບວັນນີ້ ຂ້າພະເຈົ້າພ້ອມທັງທີມງານຂອງລາຍການສຽງທຽນລາວຂ່າວປະເສີດ ຂໍລາທ່ານຜູ້ຊົມໄປແຕ່ພຽງເທົ່ານີ້. ຂໍໃຫ້ທ່ານພົ້ນຈາກພະຍາດໄຂ້ເຈັບນານາປະການ. ຂໍພະເຈົ້າອວຍພອນ.